ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງພຸດໄທ Channel ພີ່ນ້ອງ. ມື້ນີ້ພຸດຊິເຂົ້າມາຫາເກັບຜັກຢູ່ໃນສວນ ມາຫາເຮັດກິນຕອນແລງເນາະພີ່ນ້ອງເນາະ. ແປນເອີດເຕີດພີ່ນ້ອງ ພຸ້ນ ພໍ່ບ້ານເພິ່ນຕັດຫຍ້າໃຫ້ ຕັດເບິດມື້ຮອດຄ່ຳເລີຍມື້ນີ້ຫັ້ນ. ເມຍລົງມາຫາເກັບຜັກ ລົງມາຮົ້ວມາສວນ ແລ້ວມັນຮົກຫຼາຍ ເພິ່ນວ່າ ເອີຍ ມີເວລາແດ່ ກໍເລີຍວ່າຕັດໃຫ້. ແປນເບິດແລ້ວພີ່ນ້ອງເອີຍ. ຄ່ຳແລ້ວ ຂີ້ຕາເວັນຊິຕົກພູແລ້ວ ກໍຍັງບໍ່ທັນໄດ້ຂຶ້ນຢູ່ໃດ໋ນີ້ ຍັງຕັດເລີຍຢູ່. ແດດມາບາດຄ່ຳພີ່ນ້ອງ ບາງຊ່ວງບ່າຍໂມງຫັ້ນ 12 ໂມງ ບ່າຍໂມງ ຝົນຕົກແຮງໆ ແຕ່ບັດຄ່ຳມາແລ້ວວ່າແດດ ຍັງດຸຍເດີຢູ່ພຸ້ນ. ສະອອນຜັກກະຫອມງາມໆ. ອີ່ຕູແກ້ວກໍງາມພີ່ນ້ອງ ງາມໆ. ເດ້ ຕົ້ນມັນໃຫຍ່ໆ ກະຫໍອີ່ຕູແກ້ວປູກໃສ່ກັນເລີຍ ບໍ່ໄດ້ແຍກກັນພີ່ນ້ອງ. ເວລາລົງມາເກັບຈັ່ງສຳບາຍ ຈັ່ງບໍ່ໄດ້ໄປນານນັ້ນນານນີ້ໃຫ້ມັນຍາກເນາະພີ່ນ້ອງເນາະ. ນີ້ອີ່ຕູແກ້ວໃຫ້ພຸດ ເອົາໃສ່ກັນເລີຍໂດດ. ເກັບເອົາບັກແຕງກ່ອນ. ສອງໜ່ວຍ. ແດດເປະແດດເປັງອອກມາແນວເບິ່ງທ້ອງຟ້າກໍຄືວ່າງາມໆເດ້. ຄັນຝົນຕົກແລ້ວກໍບໍ່ຢາກພັນລະນາດອກນະພີ່ນ້ອງເອີຍ. ລົງໄປຫັ້ນມານີ້ກໍບໍ່ໄດ້. ເຮີ ໂມໂມ ໂອ້ ຄັກແທ້ ມີຄວາມສຸກເນາະ. ຂ້າງໝໍ້ຊິຂົ້ວຊີ້ນກ່ອນພີ່ນ້ອງ ຊີ້ນຟັກປະໄວ້ນະ ຂົ້ວຊີ້ນຊິເຮັດກ້ອຍ. ໃສ່ເຄື່ອງປຸງເລີຍ ໃສ່ເຂົ້າຂົ້ວ ໃສ່ຂະໜໍ່ ໃສ່ປາແດກແຊບຂອງເຮົາເອງຕົວນີ້ ຕາມດ້ວຍບັກພິກຂົ້ວ. ໄດ້ລະ ປຸງເລີຍ. ປະໃຫ້ມັນເຢັນກ່ອນ ຈັ່ງຊິຊອຍຜັກຫອມໃສ່ພີ່ນ້ອງ. ນີ້ຜັກຫອມກຽມໄວ້ເບິດລະ. ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງ ມາ ມາ. ກ້ອຍຊີ້ນໝູ ນີ້ ພາກັນເຮັດກ້ອຍກິນ ກິນແຕ່ປີ້ງແຕ່ຈີ່ຫຼາຍກໍບໍ່ຄິດຢາກເລີຍເຮັດກ້ອຍ. ສະອອນຜັກແດ່ນະ ກໍວ່າຊິເຮັດກ້ອຍ. ບໍ່ ບັກແຂ້ງເບື້ອງຈັ່ງ ບັກແຂ້ງ ເອົາ ແຕງ. ມາ ມາ ພີ່ນ້ອງ ມາ ມາ. ກິນເຂົ້ານຳກັນ. ຍ່ອງກ່ອນເດີ ຍ່ອງກ່ອນ ແມ່ຄົວກ່ອນ. ແຊບ. ແຂງ ມັນເກີດຫຍັງກັນຫຍັງອັນນີ້ກະ. ໃນສວນຍັງຫຼາຍ ເກັບມາປະໄວ້. ຈະຕັດຫຍ້າ ຈະກໍໄປຕັດອີກ ດຸມັນຫະ ກົກໝາກແພງ. ສຽງຟ້າຮ້ອງອີກແລ້ວ. ມື້ອື່ນມື້ຮື ມື້ອື່ນມື້ຮືຢູ່ຟ້າກະດີ ມັນບໍ່ແມ່ນມື້ອື່ນມື້ຮືເດ້ເນາະ ມັນຈະຮ້ອງປຶກ ຈາກ ຈາກ ຈາກມາໂລດ ຝົນ. ງາມໆ ຜັກ. ໂອ້ຍ ມັນລົກຍາວແລ້ວ ງາມແລ້ວ. ງາມເນາະ. ງາມອີ່ຫຼີວ່າ. ມີຕົ້ນພ້ອມ. ບໍ່ເຫັນລູກສາວ ລູກສາວນັ່ງຢູ່ຂ້າງໆ ກິນເຂົ້າມື້ນີ້ໃຜກໍຕັ້ງຕໍ່ກິນເນາະ. ຂອງກິນມັນແຊບ. ມັນແຊບແຮງບໍ່? ມັນແຊບຫຼາຍ. ໃຜກໍຕັ້ງຕໍ່ກິນນະແທ້ວ່າ. ເອົານົວບໍ່ໃຫ້ປາກເລີຍ. ຜູ້ເຖົ້າຜູ້ແກ່ມາຍາມກິນເຂົ້າບໍ່ໃຫ້ໂຊກັນໄດ້ປາກເຂົ້າບໍ່? ບໍ່ທັນຕອນ. ແຕ່ວ່າຕັ້ງກໍບໍ່ໄດ້ຖືຫຼາຍດອກພີ່ນ້ອງເອີຍ ແຕ່ວ່າຫິວເຂົ້າແຮງ ເລີຍບໍ່ປາກ. ສຽງຟ້າຮ້ອງ ຕົກອີກບໍ່ຈັກມື້ໃດເອົາ. ຕົກທຸກຄູ່ມື້ຝົນ. ຕົກເດືອດຮ້ອນນະ. ກໍບໍ່ເດືອດຮ້ອນດອກ ມັນກໍພິລຶກ ບໍ່ຄາວຕົກ ບໍ່ຄາວຕົກ. ມື້ໜຶ່ງຄືຊິເປັນຢູ່ 10 ເທື່ອຕົກ. ຕົກແດ່ ເພິ່ນກໍແດດຢູ່ ແມ່ນບໍ່ຕົກ ມີການແດດຢູ່ອີກນະ ຕົກນີ້ກໍແດດຢູ່ ຕົກ ຕົກ ແຕ່ວ່າຍາມຝົນ. ເບິດແລ້ວພີ່ນ້ອງ ກ້ອຍຊີ້ນໝູ ພໍຈັດການແລ້ວຮຽບຮ້ອຍ ມາເກັບຖ້ວຍບັດນີ້ ເກັບຖ້ວຍເກັບບ່ວງ ຊິເອົາບັກກ້ວຍມາກິນຕໍ່ ກ້ວຍປີ້ງ ແຕ່ວ່າທ່ຽວໄປທ່ຽວມາຢູ່ນີ້ ລຸກໄປພິກກ້ວຍ ພໍໄດ້ກ້ວຍມາຕັ້ງແຕ່ຕະຫຼາດນີ້. ເອົາບໍ່? ມັນຮ້ອນ ຫາຂອງມາກິນເອົາ. ເອົາຂອງມາສຽບເອົາຕິລູກ. ໂອ້ຍ ຮ້ອນຫຼາຍ ເອົາອອກຈາກໄຟໃໝ່ໆ ຮ້ອນຕິ. ງວດນີ້ພໍ່ໄດ້ກິນນຳເນາະ ງວດນີ້ເນາະ. ປີມັນໄດ້ເອົາກ້ວຍສອງຫວີ ພໍ່ບໍ່ໄດ້ກິນ. ແຊບ. ໂອ້ ບໍ່ແຊບເລີຍ ກ້ວຍບ້ານເຮົາເນາະ. ໃຈເຫຼືອງ ແຈ້ມໆຢູ່. ກ້ວຍໃຈເຫຼືອງ ກ້ວຍໃຈເຫຼືອງ ກ້ວຍພື້ນບ້ານເຮົາ. ໄປຕື່ມຖ່ານໄວ້ແດ່ລູກ. ຮ້ອນອ້າວ ຝົນຊິຕົກອີກນີ້ ມັນຊິຮ້ອນແທ້. ຕົກ ຕົກ ຄືເພິ່ນຕັດໄປ ຫຍ້າເພິ່ນຕັດແລ້ວ ເພິ່ນເອົາລົງເຂົາປູກ. ຕັດຫຍ້າອອກ. ນັ້ນຄືຕົ້ນໝາກພ້າວກັນ. ເອົາໄມ້ອອກແລ້ວຄູ່ ໜູຫຼາຍເຮີ້ຍ ໜູຫຼາຍ ໄມ່ຕົງງາມໃຫຍ່. ຮ້ອນເລີຍ. ຮ້ອນຫຼາຍພີ່ນ້ອງ ກ້ວຍກໍຢູ່. ກິນຮ້ອນລວກປາກລວກຄໍ. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ. ຂໍອະນຸຍາດມາກິນໝາກກ້ວຍຕໍ່ກ່ອນບາດນີ້.